ເກັບເງິນຫີນເຫີບ. ເອົາ ກະຕອນເປີດໃໝ່ໆ ລະຕິດຈັກຫຼັກອີກເທື່ອ ເອົາລົງຢູທູບ ເພື່ອຊິອອກອັນນັ້ນ ເກັບເງິນນີ້ນະ ຊົ່ວໂມງ 2 ຊົ່ວໂມງ ເອົາລົງຢູທູບ ພວກບັກກີ້ນ້ອຍ. ເອົາປ່ອຍຊ່ອງດຽວຢູ່ເບິດນີ້ ມັນບັນຫາຕົວນັ້ນນະ. ມີລົດສາມຄັນ ມັນຊ້ານຳລົດຄັນໄປກ່ອນ. ຕົວນີ້ມັນໃສ່ບັດ ໃສ່ບັດແບບອັນນັ້ນ ມັນຕັດ ເທເລເປຍເກີນນະ. ອໍ ມັນຕັດເປັນຖ້ຽວເລີຍເລີຍ. ດຽວຜ່ານປັບມັນກະຕິດ ມັນກະຕັດອອກ. ແບບເທເລເປຍຄືແບບເມືອງຝຣັ່ງຫັ້ນນະ ເຈົ້າໃສ່ ເຈົ້າຊື້ເອົາໄປ ຕົງຕິດໃສ່ລົດ ແລ້ວກະຕິບ ແລ້ວກະເອົາໃນບັງໃນທະນາຄານເຈົ້າໂລດ. ບັດດອນ ຕົວນັ້ນ ຕົວສາມແຍກບ້ານທ່າ ເຂົ້າໄປໄດ້ ບ້ານນາທວດ ນາແຍງ ບ້ານນາແຍງ ບ່ອນຢູ່ນາທວດ ແຕ່ລະມື້ກໍມີແຍງແຕ່ເນາະ ເຂົາເລີຍຮ້ອງບ້ານນາແຍງ. ຕົກລົງວ່າເຮົາຊິໄປກິນເຂົ້າຢູ່ວັດພຸ້ນເນາະ ຫຼືວ່າຊິກິນເຂົ້າຢູ່ບ້ານທ່ານີ້ ບ້ານດອນນີ້? ອ້າວ ກິນເຂົ້າຢູ່ບ້ານດອນ. ຮະ? ກິນເຂົ້າຢູ່ບ້ານດອນແນ່ນອນ. ຢ້ານ ເຮົາກໍເອົາຂອງກິນເຮົາລົງໄປກິນນຳ ໄປນັ່ງຢູ່ຮ້ານເຂົາກໍໄດ້. ຮະ? ບ້ານດອນນີ້. ແມ່ນແລ້ວ ບ້ານທ່າ. ດຽວນີ້ເຮົາມາພັກຜ່ອນກິນເຂົ້າຢູ່ບ້ານທ່ານີ້ເນາະ ໃກ້ກັບບ້ານດອນນີ້ແຫຼະເນຍ ຮ້ານອາຫານ ເຊີນແຊບເດີ ໝົດທຸກຄົນເດີ ມາເບິ່ງເຊີນແຊບທຸກຄົນ. ນີ້ກໍມາພໍ້ນະ ສາວຈັນແດງນີ້ ໃຈດີເນາະ ແຕ່ກີ້ເຂົາມີໜູແດງ ໜູແດງເຂົາແຕ່ງງານແລ້ວ ເຮົາກໍຊິມາພໍ້ຈັນແດງ ແດງຄືເກົ່ານີ້. ຂ້ອຍຊິລົງຢູທູບໃຫ້ເຈົ້າເດີ ເຈົ້າເບິ່ງ ນີ້ເດີ ໃຜສົນໃຈເດີ ເດີ ໂສດໆເດີ ໂສດໆເດີ ນີ້ ຫາແຟນນີ້ ນີ້ ໂອ້ຍ ຂ້ອຍມີຜູ້ໂສດນັ່ງນຳຂ້ອຍຫັ້ນນະ. ໂອ້ຍ ມີແທ້ນະ. ອີ່ຫຼ້າ ແຊບບໍ່? ຍັງບໍ່ໄດ້ກິນຫຍັງ ຍັງບໍ່ກິນເລີຍ ຊ່ວງນີ້ກໍມີເຂົ້າປຽກ. ໂອ້ ເມືອງເຟືອງນະ ຄືນນັ້ນເດືອນຫງາຍແກ້ມຟ້າ. ເຈີຄົນຮັກແລະຢູ່ທີ່ເມືອງເຟືອງນະ. ໂອ້ຍ ມັນຊິບໍ່ໄດ້ໄປຮອດເມືອງເຟືອງເດ້ເນາະ ກໍຊິມານັ່ງຢູ່ນີ້ເດ້. ຜາສິນໄຊ ເພິ່ນຈະຮ້ອງວັດສິນໄຊ ເຂົ້າໃຈບໍ່? ຜານີ້ເຂົາຮ້ອງຜາສິນໄຊ. ອັນນີ້ນີ້ມາຮອດວັດສິນໄຊແລ້ວ ວັດສິນໄຊ. ໄປໄຫວ້ຂໍພອນ ຂໍອະນຸໂມທະນາໃຫ້ໂຊກລາບ. ແນ່ ນີ້ ວັດນ້ອຍໆ ເຫັນແລ້ວ ວັດສິນໄຊນີ້. ວັດສະຫວັນເຈັດຊັ້ນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດຊັ້ນ ເຂົາເອີ້ນວ່າສັກວັດສະຫວັນເຈັດຊັ້ນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດຊັ້ນ. ອັນນີ້ແມ່ນສວນເວລຸວັນ ມີພະນີ້ຈຳນວນຫຼາຍ ຫຼາຍຮ້ອຍອົງຫັ້ນລະ ຖ້າຊິວ່າພັນອົງມັນກໍຊິບໍ່ຮອດ. ຮະ 1,250 ອົງ ເພາະວ່າ 1,250 ອົງ ແປວ່າມັນຈະເປັນຕຳນານຂອງພະພຸດທະເຈົ້າ ເວລາອັນນ່າເພິ່ນມາອັນນ່າ ນັດວັນມາຄະບູຊານະ ມີພະສົງ 2,250 ອົງມາປະຊຸມກັນໂດຍບໍ່ໄດ້ນັດໝາຍ. ອັນນີ້ເປັນຕຳລາຂອງພະພຸດທະເຈົ້າ ທີ່ວ່າເວລາສະໄໝພະພຸດທະເຈົ້າຍັງມີຊີວິດຢູ່ ວັນມາຄະບູຊາລະມີພະສົງມາຊຸມນຸມກັນ ແປວ່າມາໂຮມກັນຕ້ອນຮັບພະພຸດທະເຈົ້າແຕ່ສະໄໝນັ້ນ. ອັນນີ້ແມ່ນສວນວັດເວລຸວັນ ມີນ້ຳຕົກຕາດ. ອັນນີ້ນີ້ມາເມືອງເຟືອງນີ້ ໂອ້ ງາມຫຼາຍນີ້ ແປວ່າບັນຍາກາດກາງຄືນ.